ເຄ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ພາເຂົ້າ ມື້ນີ້ຊິມາກິນເຂົ້າກັບນ້ອງບຸດສະບາ ພີ່ນ້ອງເອີຍ. ກິນເຂົ້າມີເມນູ ອັນນີ້ ໜຶ້ງໄຂ່ ໜຶ້ງໄຂ່ ແລ້ວກະໝີ່ ພີ່ນ້ອງເອີຍ. ອັນນີ້ກະໝົກ ໝົກກະປອມ ໝົກກະປອມ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກະມາກິນເຂົ້າກັບນ້ອງບຸດສະບາເນາະ ຝາກທ້ອງອີກມື້ ພີ່ນ້ອງເອີຍ. ສະບາຍດີເດີ ສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີ ຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ໂດຍ ສະບາຍດີເນາະ ພີ່ນ້ອງເອີຍ. ມາ ມີແຕ່ວ່າກິນເຂົ້າເລີຍບາດນີ້ ເພາະວ່າຢູ່ທີ່ພາເຂົ້າ ພີ່ນ້ອງເອີຍ. ໄມ້ໄວ້ຢູ່ລຸ່ມ ໄມ້ຢູ່ລຸ່ມກໍໄດ້. ຈັກໜ້ອຍໄດ້ຍິນສຽງກະວ່າບໍ່ມີມາລະຍາດໄດ້ກິນເຂົ້າ. ມາເດີ ພໍ່ແມ່ພີ່ນ້ອງກິນເຂົ້າ ມາເດີ ກິນຕົ້ມໝີ່ ເຂົ້ານຳກັນ. ມັນຊິອຶ້ງຍືງ ລໍເວລາ ມັນຊິຍືງແຫຼະ. ໄຂ່ ມັນຈະເປັນໄຂ່ຕຸນເນາະ. ຜັກສະຫຼັດເນາະ ເພິ່ນຍັງບໍ່ທັນໝົດ. ເກັບຮອບສຸດທ້າຍ ອ້າຍຊິປຸກໃໝ່. ຕອນເຮັດເຮືອນ 30,000 ພໍດີເກັບແຕ່ຢູ່ໃນສວນຜັກສະຫຼັດ ບໍ່ໄດ້ຊື້ ຈົນໝົດ ພໍດີເກັບອັນນີ້ເປັນຮອບສຸດທ້າຍ. ແຕ່ວ່າປູກໃໝ່. ໂດຍ. ຂໍອະນຸຍາດເດີພີ່ນ້ອງເດີ. ຫອມປ່ນນີ້ກໍຢູ່ສວນເອງ. ຫອມລາບເຂົາເອີ້ນຜັກ ຍາມມື້ອື່ນຊິໄປເບິ່ງຜັກ. ໄປເບິ່ງຜັກບົວ ມື້ອື່ນຖ່າຍຄລິບເບິ່ງຜັກບົວທີ່ບ່າວຊາຍປູກ ຍັງບໍ່ທັນໄດ້ເບິ່ງນະ. ມື້ອື່ນຊິຖ່າຍກໍຝາກໄປເບິ່ງເດີ. ກຳລັງມັນຂຶ້ນ ແຕ່ວ່າຄະນ້າໂຕທີ່ບໍ່ໄດ້ປູກຫຍັງ ນ້ອງຍັງບໍ່ທັນໄດ້ປູກຫຍັງ ຍັງຄາວຽກບໍ່ທັນໄດ້ເຮັດ. ອັນນັ້ນ ອັນຊິໄປປູກບໍ່? ໂດຍ ຍັງບໍ່ທັນໄດ້ປູກ ວ່າຊິປູກຜັກອີຄູ ຂະຫຍາຍນານອອກອີກ. ບາງທີມື້ອື່ນມື້ຮືນີ້ຊິປູກ. ໃບກະຈັກໜ້ອຍໆ ແລ້ວຜັກສະຫຼັດ ແມ່ນ້ອງກິນ ເພິ່ນກິນຢູ່ລຸ່ມ ໂດຍ ເພິ່ນວ່າບໍ່ຢາກເຂົ້າກ້ອງ ເພິ່ນອາຍ ເພິ່ນວ່າຖ້າບໍ່ຖ່າຍມັນຊິເຂົ້າ ດຶງກໍຍາກນະ ເພິ່ນຊິມາເຂົ້າ ເພາະວ່າແບບ ຖ້າຊິເຂົ້າກໍແບບຍາມເຮົານັ່ງຢູ່ແບບຢູ່ລຸ່ມອີ່ຫຍັງ ເພິ່ນເຂົ້າແບບນັ້ນ ກິນເຂົ້າອີ່ຫຍັງ ເພິ່ນບໍ່ອັນນັ້ນປານໃດ. ອາຍນ້ອງ ເອີຍ ກິນແລ້ວ ກິນແລ້ວ ໂດຍ ໜຶ້ງໄຂ່ແລ້ວ ແລ້ວກະແບ່ງໃຫ້ ແລ້ວກະອັນນັ້ນ ແລ້ວກິນ. ໄຂ່ຕຸນ ທາງຝັ່ງໄທເອີ້ນໄຂ່ຫຍັງພີ່ນ້ອງ? ເພາະວ່າທາງນີ້ເອີ້ນໄຂ່ຕຸນ ໜຶ້ງ. ວ່ານ້ອງທຸບໆ ບໍ່? ໂດຍ. ແລ້ວກໍເຂົາໃສ່ເກືອນົວ ກໍໃສ່ຖົງຢາງ. ໃສ່ຖົງຢາງແລ້ວກໍໜຶ້ງ ເຮັດຄືໜຶ້ງເຂົ້າ. ແລ້ວບາງຄົນເຂົາຕົ້ມເອົາກໍມີ. ແຕ່ວ່ານ້ອງບໍ່ຢາກຕົ້ມ ກໍເລີຍວ່າໜຶ້ງເອົາ. ທາງນ້ຳແລ້ວກໍຕົ້ມ ແລ້ວກໍເອົາໄປໃສ່ກໍໄດ້ເນາະ. ໂດຍ. ເພາະວ່າມັນ ກໍແຕ່ວ່າມີນ້ຳ ອັນທີ່ວ່າອາຍນ້ຳນະ ແລ້ວມັນຂຶ້ນສຸກ. ມັນສະບາຍແລ້ວພີ່ນ້ອງເອີຍ. ນີ້ເປັນຫ້ອງຂອງນ້ອງ ສະບາຍແລ້ວ ແລ້ວກິນເຂົ້າກັບແຊບແບບນີ້. ມັນນັ່ງກະກວ້າງ ກວ້າງຂວາງ. ແຊບຢູ່ບໍ່ ໜຶ້ງໄຂ່? ແຊບ. ວ່າເປັນມາໃສ່ຫຸບເຂົ້າເນາະ. ແມ່ນບໍ່? ແຊບແລ້ວ ຊີມືນ້ອງ. ຈະມາກິນຄູ່ມື້ໄດ້ບໍ່? ໄດ້. ເຮົາຕ້ອງຊື້ເຂົ້າຊ່ວຍກັນ. ກິນນຳກັນນະ ຕ້ອງຊື້ເຂົ້າຊ່ວຍກັນ. ຊື້ເຂົ້າຊ່ວຍກັນ ໄດ້ຢູ່. ອ້າຍກໍມາກິນທຸກມື້ ເຮົາຊິຫາທຸກມື້ ເຮົາກໍຊື້ອາຫານກັນເດີ. ຫານກັນ. ໂດຍ. ອຸ້ຍ ຍັງເລີຍ ອຸ້ຍ ຍັງອີກເນາະ. ແຊບ. ບ່າວມິກກະໄດ້ຂຶ້ນລົດເປັນທີ່ຮຽບຮ້ອຍພີ່ນ້ອງ. ຕອນນີ້ກະແຊັດຫາທາງບ່າວມິກກະພຸ້ນ. ໄປຮອດໃສແລ້ວ? ກາຍເຊແລ້ວເພິ່ນປານນີ້. ເພິ່ນເມືອໄປເຮັດວຽກຫຍັງ? ວຽກກໍ່ສ້າງນີ້ ວຽງຈັກຢູ່ບ້ານໃດ ກໍຍັງບໍ່ທັນໄດ້ຖາມທາງບ່າວມິກ. ຖ້າເພິ່ນໄປຮອດກໍຊິໄດ້ຖາມບ່າວມິກ. ເພິ່ນມີໝູ່ຄູ່ເພິ່ນບໍ່ໄປ ບ້ານໃດ? ພີ່ນ້ອງ. ພີ່ນ້ອງ. ນ້ອງຊາຍ ອ້າຍ. ໂດຍ. ລູກຂອງນ້ອງພໍ່. ໂດຍ. ໄດ້ຢູ່. ແພງບໍ່ເງິນເດືອນ? ອັນນີ້ຍັງບໍ່ຮູ້ ລໍຖ້າມາໄດ້ເງິນເດືອນທຳອິດ ມັນຈຶ່ງຊິຮູ້. ໂດຍ. ທາງຊິເອົາຫຼາຍມັນກະ ມັນຍັງເງິນເດືອນສຸກມັນບໍ່ໄດ້. ຍັງບໍ່ທັນໄດ້ລອງຕົວຈິງເນາະ. ໂດຍ. ຕ້ອງເບິ່ງຕົວຈິງ ໃຫ້ມັນຮອດເດືອນໜຶ່ງກ່ອນ. ວຽກກໍ່ສ້າງບາງທີໄດ້ຫຼາຍກໍມີເດ້. ຍາວ. ກິນເຂົ້າພີ່ນ້ອງ ກ່ອນຄ່ຳລົງແລງ. ມີແຕ່ຄລິບກິນເຂົ້າ ຈົນໃຫ້ພໍ່ແມ່ FC ເບື່ອ ຈຶ່ງໄປຫາຄລິບໃໝ່. ກໍໃຫ້ທາງ FC ຄອມເມັນມາໃຫ້ ບ່າວໄຊໄປໃສກັບນ້ອງສາວ? ຄອມເມັນເລີຍເດີ ສາວເດີ ວ່າຊິໄປໃສ? ເຮົາຍັງບໍ່ທັນໄດ້ໄປຢ້ຽມຕາກັບຍາຍ. ກໍຍັງໄປຢ້ຽມຕາກັບຍາຍຢູ່ ຈັກ ດົນແລ້ວບໍ່ໄດ້ໄປ. ຕັ້ງແຕ່ເຮັດເຮືອນນ້ອງບຸດສະບາ. ໂດຍ. ຈະໄດ້ໄປຢ້ຽມ ພານ້ອງບຸດສະບາໄປຢ້ຽມຕາກັບຍາຍ. ຢ້ານໝາກພິກເກືອມັນນົວມັນຍັງບໍ່? ກະບໍ່ໄດ້ໄປຫາດົນ. ສຳຄັນທີ່ສຸດກໍຄືໝາກພິກເນາະ ກໍເປັນນົວ ຄັນຂາດມັນກໍ ແຕ່ວ່າເຂົ້າກັບນ້ຳນີ້ໝົດເຫັນ ເພາະວ່າມັນກະຊິເຂົ້າເປັນທິດແລ້ວເນາະ. ບໍ່ຮູ້ ມັນບໍ່ຖືຮອດແລ້ວບໍ່ເປັນທິດ ທິດປາຍສອງທິດແລ້ວບໍ່ຈັກ. ດຽວຫວັງຊິພານ້ອງເພິ່ນໄປຫາຕາກັບຍາຍເພິ່ນ. ຄືອີ່ຕົ້ນເນາະ ຕາກັບຍາຍ ເພາະວ່າບໍ່ມີຫຼ່ຽວມີແຮງ. ເພິ່ນບໍ່ມີຫຼ່ຽວມີແຮງໄປເຮັດວຽກ. ແບບຄືວ່າແຫຼະເນາະ ລູກຊາຍກະຜູ້ດຽວເພິ່ນ ເພິ່ນກະເຮັດສ່ຳເພິ່ນນັ້ນແຫຼະເນາະ. ເຮັດສ່ຳເພິ່ນເຮັດໄດ້ເນາະ ບັງຄັບໄດ້ ຜູ້ດຽວ. ແບບນ້ອງນະ ນ້ອງກະຜູ້ດຽວ ຕ້ອງໄດ້ໄປເອົາແຮງການ ເຮັດຫັ້ນເຮັດນີ້ ກະບາງທີກະໄປຮັບຈ້າງ ກະເຂົ້າແຮງການ ແບບມື້ນີ້ນ້ອງເອົານະ ມື້ອື່ນເພິ່ນເອົາ ຈັ່ງຊັ້ນນະ ເຂົ້າແຮງການແບບນັ້ນເອົາ ໄປຮັບຈ້າງ ວ່າຊິໄປເສຍຫຍ້າ ໄປໃສກະຄັນມີໝູ່ ແບບເຮົາປ່ຽນກັນເອົາ ແບບນັ້ນມັນ ເຮົາກໍຊິໄດ້ເກັບເງິນ. ແຕ່ເພິ່ນຄືຊິບໍ່ໄດ້ໄປນຳ ໄປເຂົ້າແຮງການອີ່ຫຍັງ ເພິ່ນເຮັດແຕ່ຜູ້ດຽວເນາະ. ຕາມທີ່ຕາກັບຍາຍເພິ່ນເວົ້າ. ເປັນຜູ້ຊາຍມັນກະ ຫາຜູ້ຊາຍທີ່ວ່າທີ່ຊິເຮັດວຽກຍາກເດ້ ຜູ້ຊາຍ ວ່າມັນຊິເຂົ້າແຮງການ ຜູ້ຊາຍ ຜູ້ຍິງອາດຊິງ່າຍແດ່ ຜູ້ຊາຍນີ້ ບາງຄົນເຂົາກໍມີລູກມີເມຍແຫຼະ ເຂົາກໍໄປກັບລູກກັບເມຍ. ໂດຍ. ຄືແບບຜູ້ຍິງ ຫຼາຍມີແຕ່ຜູ້ຊາຍເອົາເມຍ ລູກເພິ່ນນີ້ຊິເອົາເມຍກໍບໍ່ມີເງິນໄປຂໍເມຍ. ເພິ່ນມີຜູ້ສາວບໍ່? ຍັງ. ກໍຄືວ່າ ບ່າວຊາຍຍັງໄດ້ຍິນແຕ່ວ່າ ເພິ່ນຊິໄປຂໍສາວ. ຂໍໃຫ້ເຮົາໄປຈັກເທື່ອ ຢ້ານແບບສາວຕົວະເພິ່ນໄປຈັກ. ສາວຢູ່ ຢູ່ບ້ານພຸ້ນແຫຼະ ນາໂພ. ນາໂພ. ໃກ້ເດ້ນາໂພ. ຍັງບໍ່ເຄີຍໄປ. ນາໂພ ສາວັນ ດຽວ ມື້ອື່ນເພິ່ນບອກເຂົາແຫ່ຜ້າປ່າ. ຫຶ? ອ້າຍວ່າມື້ນີ້ເຂົາແຫ່ຜ້າປ່າຢູ່ບ້ານຈຸລາ. ຜິດພີ່ນ້ອງ. ເຂົາແຫ່ຜ້າປ່າມື້ວັນທິດ ມື້ວັນທີ 8 ເດືອນ 3. ວັນທີ 8 ເດືອນ 3 ເປັນວັນແມ່. ມື້ອື່ນເປັນວັນແມ່ເນາະ ເປັນວັນທີ່ວ່າແມ່ກຳເນີດ. ວັນແມ່ຍິງສາກົນວ່າຊັ້ນ. ຈ ຈັກຊິຊື້ຫຍັງໃຫ້ແມ່ ບໍ່ມີຫຍັງ. ເຮົາບໍ່ມີເລີຍຕອນນີ້. ທີ 8 ເດືອນ 3 ວັນງານຂອງແມ່. ໂອເຄ ພີ່ນ້ອງເອີຍ ກິນເຂົ້າກະອີ່ມເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ວັນນີ້ກະ ຈົນໝົດ ຈັກແຊບບໍ່ແຊບ ຈົນເບິດ. ມີໄຂ່ ຈົນກິນເນາະ. ໂດຍ ອັນວ່າສາຍມານີ້ ຮູ້ສຶກວ່າກິນເຂົ້າແຊບເລີຍ. ຕິບອັນນີ້ ເອົາ ທີ່ໄດ້ ໂດຍ ກິນເຂົ້າກະອີ່ມແລ້ວບາດນີ້ ມີແຕ່ວ່າ ຊິເລົ່າເລື່ອງມ້ຽນຜັກເຂົາກ່ອນ ບໍ່ທັນມ້ຽນຜັກເຂົາ. ປັດທາງໃດໄດ້ບໍ່? ປັດນີ້ບໍ່? ປັດນີ້ ພີ່ນ້ອງເອີຍ. ຈັກໜ່ອຍ ຈຶ່ງ ພີ່ນ້ອງເອີຍ. ອີ່ຫຍັງ? ກິນເຂົ້າກະອີ່ມແລ້ວ ກິນເຂົ້າອີ່ມແລ້ວ. ເອົາ ມື້ອື່ນຊິໄປໃສ? ມື້ອື່ນ? ໂດຍ. ມື້ອື່ນໄປອັນນັ້ນບໍ່? ແຫ່ຜ້າປ່າບໍ່ມື້ອື່ນ? ເຂົາແຫ່ຈັກໂມງ? ຫຶ? ຈັກໂມງເຂົາແຫ່? ຈັກເດ້ ຊິຖາມພະອາຈານເພິ່ນກ່ອນ ປະມານຢູ່ 7 ຫຼືວ່າ 6 7 ໂມງນີ້. ເຂົາແຫ່ຕອນເຊົ້າບໍ່? ຄືຊິແມ່ນເດ້ ເພາະວ່າເຂົາຊິລວມຕົວຕັ້ງແຕ່ຕອນເຊົ້າ ແລ້ວກະປະມານ 10 ໂມງບາງທີ. ໂດຍ. ກໍຢ້ານຊິບໍ່ທັນ. ໄປແຫ່ຜ້າປ່າເຂົາຊິເອົາອີ່ຫຍັງໄປ? ຍັງບໍ່ເຄີຍ. ມີຕົ້ນ ຄືທີ່ວ່າແຫ່ພະເວດ. ໂອ້ ໂດຍໆ ເພາະວ່ານ້ອງຍັງບໍ່ເຄີຍໄປແຫ່ຜ້າປ່າຈັກເທື່ອ ເພາະວ່າແຖວນີ້ມັນກໍບໍ່ສູ່ຊິມີປານໃດ ອັນນັ້ນແຫ່ຜ້າປ່າ ມີແຕ່ແຫ່ພະເວດ. ຄືກັນກັບທີ່ວ່າແຫ່ພະເວດ ແຫ່ມາແຕ່ຕອນທີ່ເບິ່ງເຫັນອັນນັ້ນເພິ່ນເອົາລົງປີກາຍນີ້ກໍແຫ່ມາແຕ່ໂຮງຮຽນ ມາຮອດວັດ ຈົນເຂົ້າມາວັດ ແລ້ວກໍວຽນວັດສາມຮອບ ແລ້ວກໍຂຶ້ນວັດ ເອົາໄວ້ຕົ້ນ ແລ້ວກໍພາກັນເມືອ. ໂດຍ ເພິ່ນບໍ່ໄດ້ໃສ່ບາດບໍ່? ເພິ່ນຊິໃສ່ບາດ ໃສ່ບໍ່? ກໍຍັງບໍ່ແນ່ໃຈ ກໍລອງເບິ່ງມື້ອື່ນ ຖ້າອັນນັ້ນໄດ້ໄປ ນ້ອງເອີຍ ແຕ່ລໍຖ້າເບິ່ງມື້ອື່ນແຫຼະ. ຕອນນີ້ກະ ຫຶ? ເສື້ອນີ້ມັນອອກ. ເປັນແພແນວນັ້ນອອກ. ໂດຍ ແຕ່ມັນໝົດ ຕົວເຂົາຫຍິບໃຫ້ເດ້. ແຕ່ມາໃຫ້ກຳລັງໃຈທາງນ້ອງບຸດສະບາພີ່ນ້ອງເອີຍ ເພາະວ່າບໍ່ຮູ້ວ່າຊິໄປທາງໃດຫັ້ນນະພີ່ນ້ອງເອີຍ ມີແຕ່ວ່າມາຫຼິ້ນນຳນ້ອງ ເອົາໃສ່ກະ ເພື່ອໃຫ້ພໍ່ແມ່ FC ໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍ. ເຫັນວ່າຮຽນແລ້ວແຫຼະບັດນີ້ ມີແຕ່ມາອັບເດດນ້ອງເພິ່ນນັ່ງຫຼິ້ນກິນເຂົ້າ ບາງທີກະໄປຊ່ວຍຄົນ ພານ້ອງເພິ່ນໄປ ແລ້ວກະມາໄປກິນເຂົ້າກັບນ້ອງ ແຕ່ເຂົ້າບໍ່ໄດ້ຖື. ເຮົາຊິຫານກັນຊື້ ຫານກັນບໍ່? ຊື້ມາໄວ້ຊອບໜຶ່ງ ຫານກັນ. ແຕ່ວ່າຫານກັນຊື້ ໂດຍ ເພື່ອມາກິນເຂົ້າ. ອັນວ່າຊັ້ນນະ ມາກິນທຸກມື້ເດ້. ມາກິນທຸກມື້ ເຮົາກໍຫານກັນຊື້ເຂົ້າ. ໄດ້ຢູ່ ຖ້າມີເງິນພຸ້ນແຫຼະ. ພີ່ນ້ອງເອີຍ ກະເວົ້າຫຼາຍມັນກະຊິຍືດຊິຍາວ ພີ່ນ້ອງເອີຍ ກະມັນເດິກມັນດື່ນແລ້ວ ຫຼືວ່າກະໃຫ້ທາງນ້ອງເພິ່ນພັກຜ່ອນ ຫົວໃຈກະຊິອອກເມືອ ພີ່ນ້ອງເອີຍ ມີແຕ່ວ່າຊິຈົບຄລິບພຽງເທົ່ານີ້ໄປກ່ອນເດີ ພີ່ນ້ອງ ມີແຕ່ວ່າລໍຕາມຄລິບຕໍ່ໄປ ພີ່ນ້ອງເອີຍ ກັບນ້ອງບຸດສະບາ ເພາະວ່າຕອນນີ້ກະໄປໃສກະໄປນຳກັນແລ້ວ ພີ່ນ້ອງເອີຍ ສ່ຳວ່າອອກເດດນະ ອອກເດດທຸກມື້ ອອກເດດທຸກມື້ ພີ່ນ້ອງເອີຍ. ມີແຕ່ວ່າຊິຈົບຄລິບໄປພຽງເທົ່ານີ້ກ່ອນເດີ ພີ່ນ້ອງ. ກ່ອນອື່ນກະຂໍຂອບໃຈພໍ່ແມ່ ແລະກະຜູ້ໃຫຍ່ໃຈບຸນທຸກໆທ່ານ ທີ່ເຂົ້າມາໃຫ້ກຳລັງໃຈບ່າວຊາຍ ແລະກະນ້ອງບຸດສະບາ. ກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ, ໃຫ້ສົມປາດຖະໜາ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ໃຫ້ລ່ຳໃຫ້ລວຍ, ເຮັງໆ ປັງໆ ໝົດສູ່ຄູ່ສູ່ຄົນເດີພີ່ນ້ອງ. ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງ. ຄລິບນີ້ບ່າວຊາຍກັບນ້ອງບຸດສະບາກະຊິຂໍຕົວລາໄປກ່ອນ, ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີເດີພີ່ນ້ອງ. ເອີ ນ້ອງເວົ້າກ່ອນ. ບາຍບາຍ. ນ້ອງເວົ້າກ່ອນນະ. ເອົາໃໝ່ບໍ່? ອີ່ຫຍັງເອົາໃໝ່? ເອົາໃໝ່ບໍ່? ກ່າວຄຳວ່າສະບາຍດີ ນ້ອງເວົ້າກ່ອນນະ ວ່າຊາຍວ່າຊະ. ບໍ່ເປັນຫຍັງເລີຍ. ບາຍບາຍ. ເວົ້າໄດ້ເລີຍ. ໄປ ໂອເຄ ບໍ່ຕ້ອງ ບາຍບາຍເດີ ພໍ້ກັນຄລິບໜ້າ. ບາຍບາຍ. ໄປ. ຢ່າເບື່ອນ້ອງບຸດສະບາເດີ. ໄປພີ່ນ້ອງ.